ສຽງດັງກຶກກ້ອງ ຈົບການຊ້ອມຮົບ ລາວ-ຣັດເຊຍ ມຸ່ງໜ້າຕໍ່ທີ່ພິທີຊ້ອມສວນສະໜາມ ເພື່ອສະເຫຼີມສະຫຼອງວັນຊາດລາວຄົບຮອບ 50 ປີ. ທັກທາຍສະບາຍດີ FC ທຸກໆທ່ານກໍແລ້ວກັນ, ມາພົບມາພໍ້ກັນຄລິບນີ້ ມີເລື່ອງລາວຂໍ້ມູນຂ່າວສານ ຕິດຕາມການເຄື່ອນໄຫວເນາະ ການຝຶກຊ້ອມສວນສະໜາມ ເພື່ອຈະເຂົ້າຮ່ວມພິທີສະເຫຼີມສະຫຼອງວັນຊາດຄົບຮອບ 50 ປີ, ຫຼາຍແຂວງ ຫຼາຍກົມກອງ ຕັ້ງໜ້າຕັ້ງຕາກັນຝຶກຝົນຫຼໍ່ຫຼອມ. ແລ້ວພວກເຮົາຈະນຳທຸກທ່ານໄປຊົມພາບບັນຍາກາດຝຶກຊ້ອມຂອງອ້າຍນ້ອງທີ່ປະຈຳຢູ່ທີ່ວິທະຍາຄານກົມມະດຳ ວ່າມັນມີຄວາມສວຍສົດງົດງາມ ແລະ ເປັນເອກະພາບກັນຄືແນວໃດ. ທ່ານຜູ້ຊົມ FC ແຟນຄລັບ ໃຫ້ທຸກຄົນໄປຊົມຄລິບນີ້ພ້ອມໆກັນ ວ່າຊົມແລ້ວພວກເຈົ້າມີຄຳຕຳໜິຕິຊົມ ມີຄຳຄິດຄຳເຫັນແນວໃດຕໍ່ການຝຶກຊ້ອມ? ຕ້ອງບອກໄດ້ເລີຍວ່າ ພຽງແຕ່ການຝຶກຊ້ອມຍັງເຮັດໄດ້ຂະໜາດນີ້ ແລ້ວອີກ 2-3 ເດືອນພຸ້ນ ຊົ່ວຈະຮອດວັນຊາດ, ຂ້ອຍຄິດວ່າມັນໜ້າຈະສວຍສົດງົດງາມ ແລະ ຍິ່ງໃຫຍ່ອະລັງການແນ່ນອນປີນີ້. ໄປຊົມພ້ອມໆກັນເລີຍ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ເຮົາບຸນປອນ ພູມມະຈັກ ໂຄສົກຈາກທາງໂທລະພາບກອງທັບປະຊາຊົນລາວ, ເຊິ່ງວ່າໃນມື້ນີ້ລົງມາຢູ່ທີ່ວິທະຍາຄານນາຍທະຫານບົກກົມມະດຳ, ເຊິ່ງຂ່າວພາກສະໜາມຂອງເຮົາກໍຈະນຳພາບັນດາທ່ານມາຕິດຕາມຮັບຊົມກ່ອນສວນສະໜາມໃນ 18 ກ້ອນ, ເຊິ່ງໃນນີ້ກໍໄດ້ມາຝຶກຊ້ອມຢູ່ນີ້ຢູ່ສີ່ກ້ອນທົ່ວກອງທັບປະຊາຊົນລາວ ທີ່ເຮົາຈະໃຫ້ບັນດາທ່ານໄດ້ຕິດຕາມຮັບຊົມຢູ່ນຳກັນ. ແລະ ພາບບັນຍາກາດຢູ່ໃນປັດຈຸບັນນີ້ກໍແມ່ນການກະກຽມຝຶກຊ້ອມກ່ອນສວນສະໜາມ ເພື່ອສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ. ແລະ ຕອນນີ້ເຂົາເຈົ້າກໍໄດ້ທຸ່ມສະຕິປັນຍາ ແລະ ກໍເຫື່ອແຮງຢ່າງເຕັມຄວາມສາມາດ ເພື່ອເຮັດໃຫ້ພາບບັນຍາກາດອອກມາສົມຄວນ ແລະ ເຮັດໃຫ້ຜົນງານໃນມື້ສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 2 ທັນວາ ປີ 2025 ນີ້ ຄົບຮອບ 50 ປີ ເຕັມໄປດ້ວຍບັນຍາກາດທີ່ມີຄວາມໝາຍ, ຄວາມສຳຄັນ ແລະ ເຕັມໄປດ້ວຍຄວາມແຂງແກ່ນຂອງກອງທັບປະຊາຊົນລາວ. ເຊິ່ງພາບບັນຍາກາດຈະເປັນແນວໃດນັ້ນ ເຊີນທ່ານຕິດຕາມຮັບຊົມໄດ້. ເຈົ້າ, ຫຼັງຈາກພວກເຮົາໄດ້ຮັບຄຳສັ່ງຈາກຂັ້ນເທິງ, ພວກເຮົາກໍໄດ້ກະກຽມການຝຶກຊ້ອມ, ນັບຕັ້ງແຕ່ວັນທີ 15 ພວກເຮົາກໍໄດ້ເຕົ້າໂຮມກຳລັງຢູ່ທີ່ວິທະຍາຄານນາຍທະຫານບົກ ເປັນຈຳນວນຄົນຢູ່ 134 ສະຫາຍ. ໃນການຝຶກຊ້ອມ ພວກເຮົາກໍຈະຝຶກຊ້ອມສະຖານທີ່ຢູ່ທີ່ຜາມໄຊ. ການຝຶກຊ້ອມຂອງເຮົາຈະຝຶກຊ້ອມເປັນທັງເຊົ້າແລະແລງເນາະ. ສະຖານທີ່ຂອງພວກເຮົາກໍພາກເຊົ້າກໍຢູ່ທາງໂຮງຮຽນນາຍທະຫານບົກ. ທາງດ້ານຈຳນວນພົນຂອງເຮົາ, ທາງດ້ານກຳລັງຈິດໃຈ, ທາງອ້າຍນ້ອງຂອງພວກເຮົາກໍຖືວ່າກຽມພ້ອມ, ຖືວ່າມີຄວາມຫ້າວຫັນ ເອົາໃຈໃສ່ຝຶກຊ້ອມຕໍ່ໜ້າທີ່ວຽກງານ, ຖືວ່າເຮັດສຸດກົກສຸດປາຍ, ເຖິງວ່າຊິແດດຊິຮ້ອນ, ແຕ່ວ່າພວກເຮົາກໍໄດ້ເອົາໃຈໃສ່ບຸກບືນຫ້າວຫັນ ເຮັດໃຫ້ໄດ້ຕາມທິດທາງແຜນການຂອງຂັ້ນເທິງວາງອອກໃຫ້ໄດ້ 100 ສ່ວນ 100. ເຈົ້າ ໃນເວລາທີ່ພວກເຮົາເຂົ້າມາກະກຽມໃນການສວນສະໜາມຄັ້ງນີ້, ເຮົາໄດ້ເນັ້ນໜັກໃຫ້ກັບອ້າຍນ້ອງໄດ້ປະຕິບັດລະບຽບແນວໃດແດ່ ເພື່ອໃຫ້ການກະກຽມຄວາມພ້ອມເດີນສວນສະໜາມຄັ້ງນີ້ອອກມາໄດ້ຮັບຜົນສຳເລັດ 100 ສ່ວນ 100? ເຈົ້າ, ອັນນີ້ຖືວ່າພວກເຮົາໃນນາມຜູ້ຝຶກເນາະ ກໍໄດ້ກະກຽມເຮັດ ຖືວ່າແນະນຳອ້າຍນ້ອງບັນຫາທີໜຶ່ງເນາະ ກ່ຽວກັບບັນຫາດ້ານສຸຂະພາບ ແນະນຳໃຫ້ແຕ່ລະຄົນແຕ່ລະສະຫາຍ ເພື່ອໃຫ້ຮັກສາສຸຂະພາບໃຫ້ມັນຮ້ອຍເນາະ. ອັນນີ້ບັນຫາທີສອງເນາະ ແນະນຳໃຫ້ອ້າຍນ້ອງ ແຕ່ວ່າການໄປການມາ ແຕ່ວ່າໃຫ້ລະມັດລະວັງເນາະ ຕໍ່ກົດລະບຽບຂອງກອງທັບທີ່ວາງອອກ. ໃຫ້ເຮົາເມື່ອໄດ້ຮັບຄຳສັ່ງ ກໍຄືວິທະຍາຄານນາຍທະຫານບົກ ກົມມະດຳຂອງພວກເຮົາ, ພວກເຮົາໄດ້ກະກຽມ ໜຶ່ງ ກະກຽມບຸກຄະລາກອນ, ເອົາພະນັກງານນັກຮົບທີ່ໄດ້ມາດຕະຖານ, ລວງສູງເນາະ, ສຸຂະພາບແຂງແຮງ ເພື່ອກະກຽມເຂົ້າກ້ອນສວນສະໜາມຂອງພວກເຮົາ. ການຫັດແອບຂອງພວກເຮົາ, ເຮົາຈະໄດ້ຫັດແອບເປັນບຸກຄົນ, ເປັນແຖວ, ເຄື່ອນທີ່ຊ້າ, ຄົງທີ່, ແຂນ ແລະ ຂາ ໃສ່ອຸປະກອນຂອງພວກເຮົາ ຄືພວກສະຫາຍເຫັນໃນເບື້ອງຫຼັງຫັ້ນເນາະ. ພາຍຫຼັງໄດ້ມາດຕະຖານແຂນຂາໄດ້ແລ້ວ, ພວກເຮົາຈະໄດ້ຫັດແອບເປັນໜຶ່ງແຖວຕັ້ງ ເຄື່ອນທີ່ຊ້າ, ສາມແຖວຕັ້ງ ເຄື່ອນທີ່ຊ້າ, ຫົກແຖວຕັ້ງ ເຄື່ອນທີ່ຊ້າ, ແລ້ວມາຫັດແອບ ໜຶ່ງແຖວຂວາງເຄື່ອນທີ່ຊ້າ, ສາມແຖວຂວາງເຄື່ອນທີ່ຊ້າ, ຫົກແຖວຂວາງເຄື່ອນທີ່ຊ້າ. ດັ່ງນັ້ນ ເຮົາຈຶ່ງມາລວບລວມເຂົ້າເປັນກ້ອນ ຫັດແອບລວບລວມ. ອັນນັ້ນແມ່ນວິທີການຫັດແອບຂອງພວກເຮົາ. ແລ້ວຫຼັງຈາກທີ່ພວກເຮົາໄດ້ມີການກະກຽມ ແລະ ກະຝຶກຊ້ອມຫັດແອບມາດີ ຈົນມາເຖິງປັດຈຸບັນ ສາມາດຕີລາຄາໄດ້ຈັກສ່ວນຮ້ອຍ? ເຈົ້າ, ພາຍຫຼັງຫັດແອບຕັ້ງແຕ່ເລີ່ມວັນທີ 10 ເດືອນ 9 ເປັນຕົ້ນມາເນາະ, ຜ່ານການຫັດແອບທັງເຊົ້າທັງແລງ ພວກເຮົາເຫັນວ່າຕີລາຄາໄດ້ປະມານ 70 ສ່ວນຮ້ອຍ ສະເພາະດຽວນີ້ເນາະ. ແລະ ໃນຕໍ່ໜ້າ ເຮົາໄດ້ມີການຊີ້ນຳ ແລະ ກະເນັ້ນໜັກໃຫ້ກັບອ້າຍນ້ອງ ເຮັດແນວໃດເພື່ອຈະໃຫ້ມັນບັນລຸເປົ້າໝາຍ ກໍຄືໄດ້ 100 ສ່ວນຮ້ອຍທີ່ໄດ້ຄາດໝາຍເອົາໄວ້? ເຈົ້າ, ທິດທາງຂອງໄທເຮົາໃນຕໍ່ໜ້າ ຜູ້ຝຶກ ແລະ ຄະນະຊີ້ນຳພວກເຮົາກໍໄດ້ມີແຜນການ ການຫັດແອບຊ້າ ແລະ ກໍປະກອບເປັນກ້ອນ. ດຽວນີ້ແມ່ນເຮົາສຸມໃສ່ການຫັດແອບເປັນກ້ອນ. ໜຶ່ງ ເພື່ອໄດ້ມາດຕະຖານລວງສູງຂອງຕີນເວລາເຕະ ເພື່ອໄດ້ 30 ຊັງຕີ, ແຂນ ເພື່ອໄດ້ມາດຕະຖານໃບໜ້າເວລາສະວັດໜ້າ ເພື່ອໄດ້ຕາມມາດຕະຖານ 45 ອົງສາ. ກ່ຽວກັບຄວາມພ້ອມຂອງກ້ອນກຳລັງຂອງພວກເຮົາ, ກອງບັນຊາການທະຫານນະຄອນຫຼວງວຽງຈັນ ແມ່ນກົມກອງໜຶ່ງທີ່ໄດ້ຮັບການມອບໝາຍຈາກຂັ້ນເທິງ ໃຫ້ຮັບຜິດຊອບໜຶ່ງກ້ອນ ຄືກ້ອນກຳລັງກອງຫຼອນ ເປັນຕົວແທນໃຫ້ກຳລັງກອງຫຼອນທົ່ວປະເທດ. ພາຍຫຼັງທີ່ກອງບັນຊາການທະຫານນະຄອນຫຼວງວຽງຈັນໄດ້ຮັບຄຳສັ່ງຈາກຂັ້ນເທິງຄືແນວນັ້ນ, ຄະນະພັກ, ຄະນະກອງບັນຊາການໄດ້ພ້ອມກັນເຊື່ອມຊຶມ ແລະ ເປັນເອກະພາບ ແບ່ງປັນຄວາມຮັບຜິດຊອບໃນການຈັດຕັ້ງກຳລັງ ລົງຄັດເລືອກເອົາບຸກຄະລາກອນຈາກບັນດາກົມກອງທີ່ຂຶ້ນກັບກອງບັນຊາການທະຫານນະຄອນຫຼວງວຽງຈັນ. ກ່ຽວກັບການຄັດເລືອກເອົາບຸກຄະລາກອນນີ້ ແມ່ນພວກເຮົາອີງໃສ່ມາດຕະຖານເງື່ອນໄຂທີ່ຂັ້ນເທິງກຳນົດ ເປັນຕົ້ນ ຄວາມສູງ, ສຸຂະພາບແຂງແຮງ ແລະ ຜູ້ທີ່ມີພອນສະຫວັນທາງດ້ານວິຊາລະບຽບກົດໝາຍ. ວິດີໂອທີ່ທຸກທ່ານໄດ້ຊົມໄປນັ້ນ ກະໄດ້ມາຈາກໂທລະພາບກອງທັບ. ທ່ານຜູ້ຊົມ FC ແຟນຄລັບ ທີ່ຜ່ານມານະ ຕັ້ງແຕ່ເກີດມາແຕ່ນ້ອຍຮອດໃຫຍ່ ພວກເຮົາກະບໍ່ເຄີຍເຫັນທາງກອງທັບຂອງພວກເຮົາເນາະ ເວລາມີການເຄື່ອນໄຫວທາງດ້ານການທະຫານ ກໍຄ່ອນຂ້າງວ່າຈະເຮັດປິດລັບ ບໍ່ຄ່ອຍຈະເປີດເຜີຍ. ແຕ່ວ່າປັດຈຸບັນນີ້ນະ ຕາມຍຸກຕາມສະໄໝ ມັນໂລກ 5G ຊິເຂົ້າ 6G ມານີ້ແລ້ວ ມັນກໍເລີຍປ່ຽນຮູບແບບໄປຕາມກາລະເວລາເນາະ. ແລ້ວ FC ແຟນຄລັບ ພີ່ນ້ອງປະຊາຊົນລາວທຸກຄົນກໍຢາກຈະເຫັນຮູບພາບແບບນີ້ມາຕັ້ງແຕ່ດົນແຕ່ນານແລ້ວແຫຼະ. ເຖິງແມ່ນວ່າການຝຶກຊ້ອມອາດຈະບໍ່ໃສ່ຊຸດສວຍຊຸດງາມ ອາດຈະບໍ່ຫຼູຫຼາ ອັນນີ້ມັນເປັນພຽງການຝຶກຊ້ອມ. ແຕ່ວ່າສິ່ງທີ່ເຮົາເຫັນກໍຄືການປ່ຽນແປງ ການເດີນ ການຍ່າງ ມີມາດຕະຖານ ແລະ ຈຶກຈັກຂຶງຂັງ ຫຼາຍກວ່າ 10 ປີຫຼັງທີ່ຜ່ານມາ. ອັນນີ້ຄືການເຄື່ອນໄຫວລ່າສຸດຂອງກອງທັບປະຊາຊົນລາວຂອງພວກເຮົາ ພຽງແຕ່ສ່ວນໜຶ່ງໃດເນາະ ພຽງແຕ່ສ່ວນໜຶ່ງສະເພາະກົມກອງຂອງຄ້າຍກົມມະດຳ. ຍັງອີກຫຼາຍຄ້າຍ ຫຼາຍເຂດ ຫຼາຍກົມກອງ ເຂົາເຈົ້າກໍຝຶກຊ້ອມຢູ່ທີ່ກົມກອງຂອງຕົນເອງ ແລ້ວຮອດໃກ້ໆຈະຮອດມື້ມາ ກໍຈະມາຝຶກຊ້ອມຮ່ວມກັນຢູ່ບ່ອນດຽວກັນ. ສ່ວນຈະເຖິງວັນນັ້ນ ມັນຍັງມີເວລາອີກ 3-4 ເດືອນ ໃຫ້ເຂົາເຈົ້າຝຶກຝົນຫຼໍ່ຫຼອມຢູ່ທີ່ກົມກອງຂອງຕົນເອງ. ສຳລັບຄລິບນີ້ນຳສະເໜີພຽງແຕ່ສ່ຳນີ້ກໍແລ້ວກັນ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມເອົາໄວ້ໃຫ້ແດ່ ເພື່ອຈະບໍ່ພາດໃນຄລິບຕໍ່ໄປ. ສຳລັບຄລິບນີ້ ສະບາຍດີ.